ເອົາແລ້ວພີ່ນ້ອງ ບາດນີ້ນາທີລະທຶກໃຈມາຮອດມາເຖິງແລ້ວເດີ. 55 ສີພາຍຮອບທຳອິດ. ອອກ ອອກ ອອກມາແລ້ວ ເຮືອໃຫຍ່ ເຮືອນັ້ນຖືວ່າປະເພດໃຫຍ່ສຸດໃນລາຍການນີ້ ລະຫວ່າງບ້ານຄັນຍາງ ພົບກັບ ພົບກັບບ້ານແກ ບ້ານແກຢູ່ຝັ່ງທ່າຫີນ ບ້ານຄັນຍາງ ແຊ້ມເກົ່າປີ 2024 ຢູ່ຝັ່ງປາກເຊ ບ້ານແກ ຫຼື ຄັນຍາງ ຊິກຳໄຊຊະນະ ຍັງບອກບໍ່ທັນອອກ ວ່າບໍ່ທັນໄດ້ ບອກບໍ່ທັນຖືກ. ໃນຂະນະນີ້ ບ້ານແກກໍພະຍາຍາມເຕັມທີ່ ແຕ່ຄັນຍາງເຈົ້າເກົ່າ ແຊ້ມເກົ່າປີ 2024 ຈະໄວ້ລາຍຫຼືບໍ່? ຄັນຍາງ ຄັນຍາງ. ເອົາລະເວີຍ ເອົາລະເວີຍ ພີ່ນ້ອງເອີຍ ຕ່າງຄົນຕ່າງພາຍ ຕ່າງຄົນຕ່າງສັບ ຕ່າງຄົນຕ່າງບີ ຕ່າງຄົນຕ່າງງັດ ລ່ອງນ້ຳເຊໂດນຕອນນີ້ນ້ຳແຕກກະຈາຍໄປແລ້ວ ກາຍເປັນຄື້ນຊູນາມິໄປແລ້ວ. ຕອນນີ້ເຮືອທັງສອງລຳຍັງຄູ່ຄີສູສີ ເບິ່ງບໍ່ອອກບອກບໍ່ຖືກວ່າແມ່ນໃຜເປັນໃຜ ພີ່ນ້ອງເອີຍ. ມາເບິ່ງນຳກັນ ບ້ານແກນີ້ກໍໂດ່ງດັງໃນຍຸກປີ 90 ຫາປີ 2000 ແຕ່ວ່າ 2000 ມານີ້ ບ້ານແກກໍຄ່ອຍເຫືອດຫາຍຈາກສາຍຕາຂອງແຟນບອຍ ແຟນເຮືອຊ່ວງເຮົາໄປຕະຫຼອດເນາະ. ແຕ່ວ່າຕອນນີ້ນ້ອງໃໝ່ຄັນຍາງມາແຮງແຊງທາງໂຄ້ງ ຫວ່າງກີ້ນີ້ກໍເປັນແຊ້ມຢູ່ທີ່ນາ ເມືອງປາກ ເມືອງໂພນທອງ ແຂວງຈຳປາສັກ. ກັບມາປີກາຍນີ້ 2024 ກໍເປັນແຊ້ມໃນລຸ້ນນີ້ 55 ສີພາຍ ແຕ່ມາປີນີ້ 2025 ຄັນຍາງ ຄັນຍາງ ຍັງຄົງເສັ້ນຄົງວາຫຼືບໍ່? ບ້ານແກຊິໃຫ້ຄຳຕອບ. ເອົາລະ ຕອນນີ້ຕ່າງຄົນຕ່າງບີ ຕ່າງຄົນຕ່າງໄລ່ ຕ່າງຄົນຕ່າງສັດໃສ່ກັນເຕັມທີ່ແລ້ວ. ເຂົ້າເກຍ 1 ຂຶ້ນເກຍ 2 ຕ້ອງເກຍ 3 ຕາມເກຍ 4 ກະຢູ່ເກຍ 5 ຕອນນີ້ໃກ້ຈະເຂົ້າເສັ້ນໄຊ. ເອົາລະ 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 ແພ້ຕົກຮອບ ແພ້ຕົກຮອບ. ແຊ້ມເກົ່າຈະໄວ້ລາຍຫຼືບໍ່? ຄັນຍາງ ໂອ້ໂຫ ສັດກັບບ້ານແກທ່າຫີນນະຄອນປາກເຊ. ໂອ້ຍ ຢູ່ແມ່ນ້ຳເຊໂດນ. ໂອ້ຍ ຕອນນີ້ສະຖານະການນີ້ ໂອ້ຍ ຈັກຊິອອກໃຜເນາະ ພີ່ນ້ອງທາງໂພນທອງກໍໃຈຂາດລະ ຫຼາຍລາຍລະຕອນນີ້ ພີ່ນ້ອງທາງບ້ານແກນະຄອນປາກເຊກໍເຊັ່ນກັນ. ໃນຮອບນີ້ຜູ້ໃດຊະນະຖືວ່າເຂົ້າໄປຊິງທີໜຶ່ງ ທີມໃດເສຍກໍແມ່ນໄປຊິງທີສາມເລີຍເນາະ ໃນຮອບນີ້. ຜົນອອກມາຢ່າງເປັນທາງການແລ້ວພີ່ນ້ອງ ຂໍສຽງຕົບມືດັງໆໃຫ້ກັບເຮືອບ້ານແກ 55 ສີພາຍເດີ. ມາເບິ່ງພາບຊ້ານຳກັນໃນຄູ່ໃຫຍ່ບິກແມັດຄູ່ນີ້ເນາະ ລະຫວ່າງບ້ານແກກັບຄັນແຍງ. ປ່ອຍອອກມາກໍຖືວ່າຈ້ວງກັນເລິກໆ ສາວກັນຍາວໆເນາະ ໃສ່ເຕັມກຳລັງ. ບ້ານແກຢູ່ຝັ່ງທ່າຫີນມາໃນຊຸດສີແດງ ສຳລັບຄັນແຍງມາໃນຊຸດສີຂຽວອ່ອນເນາະ ຢູ່ຝັ່ງປາກເຊ. ກໍຖືວ່າໃສ່ກັນເຕັມທີ່ ເຕັມຂໍ້ເລີຍເນາະ ອາຈານຫັດສະດີ. ຕອນນີ້ຍັງເບິ່ງບໍ່ທັນອອກ ບອກບໍ່ທັນຖືກເນາະພີ່ນ້ອງ ເພາະວ່າເຮືອຍັງສູສີດູດີ ຍັງກອດຄໍກັນ ບໍ່ທັນໜີຫ່າງກັນ ຈົນໃກ້ໆຈະຮອດນີ້ຍັງເບິ່ງບໍ່ອອກ. ເບິ່ງຢູ່ທາງຝັ່ງໂຄສົກຢູ່ນີ້ກໍຄັນແຍງອາດຊິດູດີກວ່າຊ້ຳໄປໃນກາງໆໄລຍະທາງ ແຕ່ວ່າມາເຖິງຕອນນີ້ຍັງເບິ່ງບໍ່ອອກຢູ່ ຍັງສູສີສູສີ ເຜີໄປແດ່ຄັນແຍງອາດຈະເຫຼື່ອມນິດໆ ແຕ່ວ່າບ້ານແກກໍບໍ່ຍອມ ບ້ານແກກໍບໍ່ຍອມ ກັບມາສູ້ກັນໃໝ່. ຕອນນີ້ໃກ້ຊິຮອດເສັ້ນໄຊ ເຫຼືອໄລຍະທາງອີກປະມານ 30 ແມັດ. ບ້ານແກຄ່ອຍຂະຫຍັບ ຂະຫຍັບ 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 ເທື່ອລະເຊັນ ເທື່ອລະເຊັນ ສອງເຊັນ ເທື່ອລະເຊັນ ສອງເຊັນ ແຕ່ວ່າຄັນແຍງກໍຍັງບໍ່ຍອມ. ນີ້ແຫຼະຫົວເຮືອມາຕອນນີ້ ເຮົາຖ້າເບິ່ງຕອນຫົວເຮືອຢູ່ໃກ້ໆເສັ້ນໄຊ ເຮົາຊິຮູ້ດອກວ່າມັນກິນກັນສ່ຳໃດ. ນີ້ໆໆ ມາແລ້ວ ມາແລ້ວ. ອ້າວ ເຫັນບໍ່ ເຫັນບໍ່ ເອັຟຊີທາງບ້ານ ນັ້ນ ຮອດ ຮອດທຸງ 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 ເຂົ້າສູ່ເສັ້ນໄຊ. ໂອ້ຍ ລື່ນກັນບໍ່ເຖິງແມັດ ພີ່ນ້ອງ. ໂອ້ໂຫ ກໍຖືວ່າມາຕີແຮງແຊງໂຄ້ງເຂົ້າເສັ້ນໄຊເນາະ ບ້ານແກ.